ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ຊຶ່ງຈະມາລົງເລິກໃນມາດຕາ 133 ການຂໍສ້າງຕັ້ງມູນນິທິ. ການຂໍສ້າງຕັ້ງມູນນິທິໃຫ້ປະຕິບັດຕາມເງື່ອນໄຂ, ລະບຽບການ ແລະ ຂັ້ນຕອນຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 133 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ເຫັນກ່ຽວກັບການສ້າງຕັ້ງມູນນິທິທີ່ກຳນົດເງື່ອນໄຂລວມພື້ນຖານໃນການສ້າງຕັ້ງໄດ້ກຳນົດໄວ້ໃນປະມວນກົດໝາຍແພ່ງ, ສ່ວນເງື່ອນໄຂສະເພາະໄດ້ກຳນົດໄວ້ໃນກົດໝາຍທີ່ກ່ຽວຂ້ອງເນາະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້ເນາະ. ແລະ ຕໍ່ມາຕົວຢ່າງ ກ ແລະ ຂ ຕ້ອງການຕັ້ງມູນນິທິເພື່ອການສຶກສາໃຫ້ແກ່ນັກຮຽນຜູ້ທີ່ຮຽນເກັ່ງ ແຕ່ມີຄວາມທຸກຍາກໃນ ສປປ ລາວ. ນອກຈາກຈະອີງໃສ່ມາດຕາ 132 ຂອງປະມວນກົດໝາຍແພ່ງແລ້ວ, ຍັງຕ້ອງໄດ້ອີງໃສ່ເງື່ອນໄຂສະເພາະທີ່ກ່ຽວຂ້ອງຕື່ມອີກ. ໂຕນີ້ເປັນຕົ້ນແມ່ນກົດໝາຍວ່າດ້ວຍການສຶກສາເບາະເນາະ ຫຼືວ່າລະບຽບການທີ່ທາງກະຊວງສຶກສາໄດ້ກຳນົດໄວ້ນະ. ໂຕນີ້ຖືວ່າຕ້ອງໄດ້ອີງໃສ່ບັນດານິຕິກຳທີ່ກ່ຽວຂ້ອງນັ້ນ ແລະ ຕ້ອງດຳເນີນຕາມຂັ້ນຕອນທີ່ອົງການຈັດຕັ້ງທີ່ກ່ຽວຂ້ອງນັ້ນກຳນົດໄວ້ເນາະ. ໂຕນີ້ຖືວ່າເປັນຕົວຢ່າງ. ສະນັ້ນ ການເຜີຍແຜ່ມາດຕາ 133 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.